ວັນທີ 20 ກໍລະກົດ ປີ 2026 ທີ່ກະຊວງປ້ອງກັນຄວາມສະຫງົບ, ທ່ານ ພົນໂທ ວັນທອງ ກອງມະນີ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ຕ້ອນຮັບການເຂົ້າຢ້ຽມຄຳນັບຂອງທ່ານນາງ ຟາງ ຫົງ ເອກອັກຄະລັດຖະທູດວິສາມັນຜູ້ມີອຳນາດເຕັມແຫ່ງສາທາລະນະລັດປະຊາຊົນຈີນ ປະຈຳສາທາລະນະລັດປະຊາທິປະໄຕປະຊາຊົນລາວ ພ້ອມດ້ວຍຄະນະ ເພື່ອເພີ່ມພູນຄູນສ້າງສາຍພົວພັນມິດຕະພາບ ແລະ ການຮ່ວມມືລະຫວ່າງສອງປະເທດ, ເວົ້າສະເພາະແມ່ນການຮ່ວມມືທາງດ້ານວຽກງານປ້ອງກັນຄວາມສະຫງົບ. ໂອກາດນີ້ ທ່ານ ພົນໂທ ວັນທອງ ກອງມະນີ ໄດ້ກ່າວສະແດງຄວາມຕ້ອນຮັບທ່ານນາງ ຟາງ ຫົງ ຢ່າງອົບອຸ່ນ ແລະ ຕີລາຄາສູງຕໍ່ການເຂົ້າຢ້ຽມຄຳນັບໃນຄັ້ງນີ້, ເຊິ່ງເປັນການປະກອບສ່ວນອັນສຳຄັນເຂົ້າໃນການເພີ່ມພູນຄູນສ້າງສາຍພົວພັນມິດຕະພາບ, ຄວາມສາມັກຄີ ແລະ ການຮ່ວມມືລະຫວ່າງສອງປະເທດ, ເວົ້າສະເພາະແມ່ນການຮ່ວມມືທາງດ້ານວຽກງານປ້ອງກັນຄວາມສະຫງົບລາວ-ຈີນ, ຈີນ-ລາວ ໃຫ້ມີຄວາມແໜ້ນແຟ້ນຍິ່ງຂຶ້ນ. ພ້ອມນີ້ ທັງສອງຝ່າຍຍັງໄດ້ແລກປ່ຽນບົດຮຽນເຊິ່ງກັນແລະກັນ, ເປັນຕົ້ນແມ່ນກ່ຽວກັບດ້ານວຽກງານປ້ອງກັນຄວາມສະຫງົບ, ການສະກັດກັ້ນ ແລະ ແກ້ໄຂປາກົດການຫຍໍ້ທໍ້ຕ່າງໆທີ່ເກີດຂຶ້ນໃນສັງຄົມ, ເພື່ອເປັນການພັດທະນາບຸກຄະລາກອນລະຫວ່າງເຈົ້າໜ້າທີ່ຕຳຫຼວດສອງປະເທດ ໃຫ້ມີຄວາມຊຳນິຊຳນານໃນການປະຕິບັດວຽກງານວິຊາສະເພາະຂຶ້ນຕື່ມ. ໂອກາດດຽວກັນນີ້, ທ່ານນາງ ຟາງ ຫົງ ໄດ້ສະແດງຄວາມຂອບໃຈເປັນຢ່າງສູງຕໍ່ທ່ານ ພົນໂທ ວັນທອງ ກອງມະນີ ທີ່ໄດ້ໃຫ້ການຕ້ອນຮັບຢ່າງອົບອຸ່ນ, ພ້ອມທັງຈະສືບຕໍ່ຊຸກຍູ້ການຮ່ວມມືລະຫວ່າງສອງປະເທດ, ເວົ້າສະເພາະແມ່ນຂົງເຂດດ້ານວຽກງານປ້ອງກັນຄວາມສະຫງົບໃຫ້ເປັນຮູບປະທຳ ແລະ ເຊື່ອໝັ້ນວ່າ ສາຍກ່ຽວພົວພັນຮ່ວມມືອັນດີງາມລະຫວ່າງສອງປະເທດລາວ-ຈີນ, ຈີນ-ລາວ, ໂດຍສະເພາະແມ່ນຂົງເຂດການຮ່ວມມືລະຫວ່າງດ້ານວຽກງານປ້ອງກັນຄວາມສະຫງົບ ຈະໄດ້ຮັບການພັດທະນາ ແລະ ຂະຫຍາຍຕົວຢ່າງບໍ່ຢຸດຢັ້ງ ເພື່ອຜົນປະໂຫຍດຂອງປະຊາຊົນສອງຊາດໃຫ້ມີຄວາມສະຖຽນລະພາບ ແລະ ມີຄວາມສະຫງົບສຸກ.